ເຈົ້າ ສະບາຍດີເນາະ, ມື້ນີ້ຊິມາສອນກ່ຽວກັບສະໝັກສະມາຊິກໃໝ່ເນາະ. ກ່ອນອື່ນເຮົາກໍຕ້ອງເຂົ້າແອັບວີຟີລາຂອງເຮົາເນາະ. ແລ້ວເຮົາຈະເລື່ອນຂຶ້ນ ມັນຈະເປັນໜ້າແບບນີ້ເນາະ, ເຮົາຈະເລື່ອນຂຶ້ນ ເລື່ອນຂຶ້ນເນາະ. ເຮົາມາເຂົ້າໝູ່ຄິວອາໂຄດນີ້ເລີຍນີ້ ເຂົ້າຄິວອາໂຄດນີ້ເລີຍນີ້ ເຫັນບໍ່? ສະໝັກສະມາຊິກໃໝ່ນີ້ ເຮົາກໍຈ້ຳເຂົ້າເລີຍນີ້ ຈ້ຳເຂົ້າເລີຍນີ້ ເຫັນບໍ່? ຫຼັງຈາກນັ້ນເຮົາກໍປະກອບເລີຍນີ້ ຊື່ນາມສະກຸນຂອງເຂົາເນາະ ຫຼືວ່າອີ່ຫຍັງ ໄມເຄິລບໍ່? ໄມເຄິລ ເຮົາກໍໃສ່ເລີຍເນາະ ໄມເຄິລເນາະ ນີ້ເນາະ. ໄມເຄິລເນາະ ນາມສະກຸນອີ່ຫຍັງ? ນາມສະກຸນເຄີດບໍ່? ນາມສະກຸນເຄີດເນາະ ໃສ່ໄປເລີຍເນາະ ເຄີດ. ນີ້ສົມມຸດເດີນີ້ ເຮົາເລືອກເອົາເພດຊາຍ ເພດຊາຍເນາະ ໄມເຄິລຕ້ອງເປັນເພດຊາຍຢູ່ລະ. ວັນເດືອນປີເກີດເຮົານີ້ ເຮົາຕ້ອງໃສ່ອັນນີ້ ຫຼືວ່າເຮົາເກີດອີ່ຫຍັງ ຖ້າຖືກແລ້ວຕົກລົງເລີຍເນາະ. ເບີໂທລະສັບເຮົາ ເຮົາປ້ອນໃສ່ເລີຍ ອີ່ຫຍັງ ອີ່ຫຍັງເຮົາກໍປ້ອນໄປເນາະ. ອັນນີ້ເຮົາປ້ອນ 20 ແລ້ວກໍຕາມເບີ ເບີຫຼັກເຈັດກໍຕາມເລີຍ ຕາມເບີເລີຍເນາະ ຕົວນີ້ເນາະ. ແລ້ວຕົວນີ້ຄືເຮົາຕັ້ງເອົາເອງນີ້ເນາະ ເຮົາຊິຕັ້ງແນວໃດ ຕັ້ງເອົາເອງ. ແຕ່ຢ່າລືມວ່າຕ້ອງມີຕົວອັກສອນ ຫຼືຕົວພິມໃຫຍ່ກ່ອນ ຢູ່ທາງໜ້າ ພິມຫຍັງ ນີ້ ທາງໜ້າເຮົາຕ້ອງຈື່ເດ້. ແລະ ທ້າຍຕ້ອງມີຕົວພິມນ້ອຍນະ. ນີ້ເນາະ ເຕີ ນີ້ເຮົາໃສ່ວ່າເຕີນີ້ເນາະ ເຕີ ແລ້ວໂອເຄແລ້ວ ຕົວພິມນ້ອຍ ຕົວພິມໃຫຍ່ມັນມີແລ້ວຢູ່ຫັ້ນເນາະ. ແລ້ວເຮົາຢ່າລືມວ່າຕົວເລກໃຫ້ມີຫົກໂຕເນາະ ອີ່ຫຍັງກໍໄດ້ເລີຍ. ຫຼັກໆຄືຕ້ອງໃສ່ວັນເດືອນປີເກີດເຈົ້າຂອງ ແລ້ວມັນຈັ່ງຈື່ງ່າຍແມ່ນບໍ່? ອີ່ຫຍັງກໍໄດ້ແມ່ນບໍ່? ນີ້ເຫັນບໍ່? ມັນຈະເປັນແບບນີ້ນີ້ ນີ້ເຮົາໃສ່ຄົບເລີຍເບີເຮົານີ້ເນາະ. ຖ້າໃສ່ເບີຄົບ ມັນຈະເປັນສີຟ້າແລ້ວນີ້ ສະໝັກສະມາຊິກໃໝ່ ເຮົາຈ້ຳເຂົ້າເລີຍ ຈ້ຳເຂົ້າປຶບເລີຍ ເຫັນບໍ່? ຈ້ຳ ຫຼັງຈາກນັ້ນມັນຈະເດັ່ນອອກ ລະຫັດທີ່ວ່າບໍລິສັດເນາະ ຫຼືວ່າລະບົບສົ່ງມາເນາະ ເຮົາຈະຫຼຸດແຄບຈໍເອົາໝົດເລີຍເນາະ ເຮົາຈ້ຳເຂົ້ານີ້ ຈ້ຳເຂົ້ານີ້ເລີຍເນາະ ຈ້ຳເຂົ້ານີ້ເລີຍ ຈ້ຳເຂົ້ານີ້ເລີຍນີ້. ຫຼັງຈາກເຮົາຈ້ຳເຂົ້ານີ້ຮຽບຮ້ອຍແລ້ວເນາະ ສົມບູນແບບແລ້ວ ຖືວ່າໂອເຄເນາະ ນີ້ ເຂົາເອີ້ນວ່າສະໝັກໃຫ້ເຂົາຮຽບຮ້ອຍແລ້ວ ບາດນີ້ ມັນເຮົາໄປປົດລັອກໃຫ້ເຂົາ ບາດນີ້ ເຮົາຍ້ອນກັບຕົວນີ້ເນາະ ວີຟີລາເນາະ ເຫັນບໍ່ ສະມາຊິກນີ້ ເຮົາຈະຈ້ຳໝ່ອງສະມາຊິກໃໝ່ນີ້ ບາດນີ້ເນາະ ປຶບ ອັນນີ້ຄືບໍ່ມີເນາະ ຄືວ່າເຮົາບໍ່ໄດ້ຈ້ຳຕົວສີຟ້າຫັ້ນນະ. ແລ້ວເຮົາຈະຈ້ຳເຂົ້າເລີຍເນາະ ຈ້ຳໝ່ອງເຂົາສະມາຊິກໃໝ່ ມັນຈະເຫັນດອກ ຕົວທີ່ເຮົາສະໝັກ ຕົວທີ່ເຮົາສະໝັກໃຫ້ເຂົາຮຽບຮ້ອຍແລ້ວ ເຮົາຈ້ຳເຂົ້າ ເຮົາວາງ A ບໍ່ ຫຼືວາງ B ອີກຕາມ ເຮົາເລືອກວາງ B ຊຸດນີ້ເນາະ ລອດໜ້າເຮົາໄດ້ສະມາຊິກຜູ້ທີສອງ ເຮົາກໍວາງ B ເຮົາມາວາງ A ແລ້ວວາງ B ບາດນີ້ ຈ້ຳປຶບ ປົດລັອກນີ້ເນາະ ເຂົາເອີ້ນວ່າປົດລັອກ. ຫຼັງຈາກເຮົາປົດລັອກຮຽບຮ້ອຍ ສັບໆຮຽບຮ້ອຍແລ້ວເນາະ ເຮົາຈະເຂົ້າໝ່ອງນີ້ເນາະ ໝ່ອງທີ່ວ່າອັບເກຣດເນາະ ອັບເກຣດນະ ເຮົາເຂົ້າເລີຍ ອັບເກຣດເນາະ ເຂົ້າເລີຍ. ສະມາຊິກເຮົາຢາກຕ້ອງອັບເກຣດ S ຢູ່ແລ້ວເນາະ ເຂົ້າໝົດ ອັບເກຣດ S ນີ້ເນາະ. ອັນນີ້ຄື ID ຂອງເຮົານີ້ ເຮົາພິມອອກນີ້ ເຮົາຕ້ອງໃສ່ ID ຂອງເຂົາ ຕົວທີ່ບໍລິສັດ ຫຼືວ່າລະບົບສົ່ງມາຫັ້ນ ເຮົາພິມໃສ່ເລີຍ ເຫັນບໍ່? ພິມໃສ່ເລີຍ ເຫັນບໍ່? ພິມໃສ່ນີ້ ນີ້ສົມມຸດເດີ ນີ້ຂອງ ອັນນີ້ຄື ID ຂອງຍາຍ ອັນນີ້ຄື ID ຂອງຂ້າພະເຈົ້າເອງເນາະ. ເຮົາຈະຄົ້ນຫານີ້ ຄົ້ນຫາເຫັນບໍ່? ຄົ້ນຫາເຫັນ ມັນຈະເຫັນເລີຍ ເຫັນບໍ່? ເຫັນເລີຍ ຊື່ຂອງເຮົານີ້ ເຫັນບໍ່? ຫຼັງຈາກເຮົາເລືອກຊ່ອງທີ່ເຮົາຊຳລະນີ້ See First ທຸກຄັ້ງຕ້ອງເປັນ See First ຕົກລົງເນາະ ເຫັນບໍ່? ຫຼັງຈາກນັ້ນມັນຈະເປັນສີຂຽວເຂັ້ມເນາະ ໝ່ອງທີ່ວ່າ Upgrade S ນີ້ເນາະ ແລ້ວເຮົາຈ້ຳເຂົ້າໝ່ອງນີ້ ຊື່ວ່າໂອເຄເລີຍແມ່ນບໍ່? ໝ່ອງນີ້ແມ່ນບໍ່? ຈະໂອເຄເລີຍ ຕົກລົງ ຖືວ່າສົມບູນແບບ ຖ້າວ່າຮອດຈຸດນີ້ແລ້ວແມ່ນບໍ່? ນີ້ນະ ເຮົາອອກກໍໄດ້ ອອກສະດວກກໍໄດ້ນີ້ເນາະ ໝ່ອງນີ້ເນາະ. ເອົາ ກໍຈົບພຽງເທົ່ານີ້ເນາະ ຖ້າວ່າຜິດພາດປະການໃດຕ້ອງຂໍໂທດຂໍອະໄພເນາະ ອາດຈະອອກມາສອນຄັ້ງແລກກ່ຽວກັບສະມາຊິກເນາະ ກ່ຽວກັບສະໝັກສະມາຊິກໃໝ່ເນາະ.